ສະບາຍດີ, ນີ້ກໍເປັນຄລິບທີສອງແລ້ວເນາະ ທີ່ຂ້າພະເຈົ້າຈະມາບອກວິທີການນຳໃຊ້ໂປຣແກຣມກຽມຄວາມພ້ອມກ່ອນໄປເສັງໃບຂັບຂີ່ ຫຼື ແອັບໄລລາວເນາະ. ເມື່ອທຳການດາວໂຫຼດໂປຣແກຣມມາແລ້ວໃນເພລສະໂຕເນາະ ກໍຈະມີໜ້າຈໍ ຫຼື ໜ້າຈໍຫຼັກເນາະ ຂຶ້ນມາເປັນໄລລາວນີ້ເນາະ, ຊຶ່ງທຸກຄົນກໍໄດ້ໂຫຼດມາແລ້ວເນາະ. ເຮົາກໍຈະສາມາດເຂົ້າມາຄລິກເນາະ, ຄລິກຕົວນີ້ເນາະ, ຄລິກຈິ້ມ ຫຼື ບີບເຂົ້າມາເນາະ. ຕອນນີ້ກໍຈະມາຂຶ້ນໜ້າຕ່າງ ຫຼື ໜ້າຈໍຫຼັກຂອງໂປຣແກຣມ. ນີ້ຄືໜ້າຈໍຫຼັກຂອງໂປຣແກຣມເນາະ. ລາຍລະອຽດຂອງໂປຣແກຣມມີຫຍັງແດ່? ຂ້າພະເຈົ້າຕ້ອງໄດ້ບອກລາຍລະອຽດແບບຄົບຖ້ວນເນາະ ເພາະວ່າຂ້າພະເຈົ້າໄດ້ໄປທົດລອງໃຊ້ນຳໃຊ້ແລ້ວເນາະ. ສຳລັບຄົນທີ່ບໍ່ເຂົ້າໃຈເລີຍ ເຊັ່ນຄົນເຖົ້າຄົນແກ່ ລາວບໍ່ຮູ້ເນາະ ກໍຕ້ອງໄດ້ຂໍໂທດຂໍອະໄພນຳເດີ. ສຳລັບຜູ້ທີ່ມີຄວາມເຂົ້າໃຈແລ້ວ ແລະ ອາດຈະບອກວ່າ ໂອ້ຍ ຄືວ່າເວົ້າຍືດຍາວເກີນເນາະ. ໂອເຄ ເຮົາມາອະທິບາຍກັນເລີຍເນາະ ວ່າໂປຣແກຣມມີຫຍັງແດ່ເນາະ. ອັນນີ້ຄືທີ່ຂ້າພະເຈົ້າຂີດນີ້ເນາະ, ເຂົ້າລະບົບການຮຽນກໍຄືໜ້າທຳອິດ ໜ້າດຽວນີ້ເນາະ. ລົງທະບຽນເສັງໃບຂັບຂີ່ ກໍຄືໄດ້ລົງທະບຽນກັບຂ້າພະເຈົ້າຢູ່ໂຮງຮຽນ ຫຼື ຖ້າໃຜຢາກຈະລົງທະບຽນກໍຈຶ່ງຕິດຕໍ່ພົວພັນກັນເອງເນາະ. ຕິດຕໍ່ຖາມຂໍ້ສົງໄສກໍຄືສາມາດໂທມາຖາມຂ້າພະເຈົ້າໄດ້, ຈະມີເບີໂທພ້ອມຊື່ເນາະ ແລ້ວກໍໝູ່ຂ້າພະເຈົ້າອີກຄົນໜຶ່ງທີ່ພັດທະນາແອັບນີ້ນຳກັນເນາະ. ວິທີການນຳໃຊ້ຕົວນີ້ແຫຼະເນາະ ທີ່ເຮົາຈະຕ້ອງໄດ້ຄລິກເຂົ້າໄປໃນແອັບຕົວນີ້ເນາະ ທີ່ຈະເຫັນວ່າມີການນຳໃຊ້ຫຍັງແດ່ເນາະ. ໂອເຄ ແລ້ວຕໍ່ມາວິທີຂັບລົດກ່ອນເສັງ ກໍຄືຂັບລົດຕົວຈິງເນາະ, ຈະມີຄລິບວິດີໂອຈາກຢູທູບຕ່າງໆ ຈາກໂຮງຮຽນຕ່າງໆນະ, ກໍຂໍຂອບໃຈໄວ້ນຳ. ໂອເຄ ແລ້ວເມື່ອທ່ານສະໝັກກັບໂຮງຮຽນທີ່ໄດ້ເຂົ້າຮ່ວມກັບແອັບຕົວນີ້ແລ້ວເນາະ, ທ່ານຈະໄດ້ລະຫັດມາສອງສ່ວນ ກໍຄືສ່ວນທີໜຶ່ງພິມຊື່ ຊຶ່ງຈະເປັນຕົວເລກໝົດເນາະ, ລະຫັດຕົວທີສອງກໍຄືເປັນຕົວເລກເໝືອນກັນເນາະ. ຈະມີລະຫັດສອງສ່ວນ, ເມື່ອທ່ານໄດ້ມາແລ້ວກໍເອົາມາໃສ່ໃນສອງສ່ວນນີ້ໃຫ້ຖືກຕ້ອງເນາະ, ແລ້ວກໍຄລິກສີຟ້າ ຄລິກເຂົ້າລະບົບເນາະ. ໂອເຄ ເມື່ອເຮົາຮູ້ກັນແລ້ວ ຄາວນີ້ເຮົາມາລອງເບິ່ງວ່າ ຢ່າງຂ້າພະເຈົ້າໄດ້ລະຫັດມາແລ້ວເນາະ, ກໍທຳການໃສ່ລະຫັດເນາະ. ໂອເຄ ໃສ່ລະຫັດກັນເນາະ, ລະຫັດຈະເປັນຕົວເລກເນາະ, ແຕ່ລະເທື່ອກໍຈະບໍ່ຄືກັນເນາະ. ໂອເຄ ເຮົາມາໃສ່ລະຫັດນຳກັນ ແລ້ວກໍຄລິກນີ້ເນາະ, ຕົວຈາງໆນີ້ເຫັນບໍ່? ເຮົາທຳການຄລິກບີບຈິ້ມເຂົ້າໄປ. ເມື່ອຄລິກບີບຈິ້ມເຂົ້າມາ ກໍຈະມາໂຜ່ໜ້າທີສອງ ຊຶ່ງຈະຕ້ອງໃຫ້ໃສ່ຊື່ເນາະ. ເອົ້າ ເປັນຫຍັງຕ້ອງໃສ່ຊື່? ເພື່ອວ່າເມື່ອທ່ານທຳການອ່ານແບບທົດສອບຄົບແລ້ວ ກໍຄືແບບທົດສອບໃນຄຳຖາມຈະມີທັງໝົດຢູ່ 366 ຂໍ້ເນາະ. ເມື່ອທ່ານອ່ານຄົບແລ້ວ ລາຍຊື່ຂອງທ່ານກໍຈະສົ່ງມາຍັງໂຮງຮຽນວ່າທ່ານໄດ້ອ່ານຄົບໜຶ່ງລອບແລ້ວເນາະ. ແລະ ອີກກໍລະນີໜຶ່ງກໍຄືເມື່ອທ່ານທຳແບບທົດສອບແລ້ວເນາະ, ຊື່ຂອງທ່ານ, ຄະແນນຂອງທ່ານ ພ້ອມກັບຫ້ອງທີ່ທ່ານເສັງນັ້ນ ກໍຈະສົ່ງມາຫາໂຮງຮຽນເນາະ. ອັນນີ້ຂ້າພະເຈົ້າຈະຕີເປັນຊື່ຂ້າພະເຈົ້າໄປເລີຍເນາະ. ໂອເຄ ຂ້າພະເຈົ້າຈະຕີເປັນຕົວລາວເນາະ. ໂອເຄ ຂ້າພະເຈົ້າຈະຂຽນເປັນທ່ານເກັ່ງ ເກັ່ງເນາະ. ໂອເຄ ທ່ານເກັ່ງ ບັນທຶກເທົ່ານີ້ເນາະ. ຈາກນັ້ນເຮົາມາເບິ່ງລາຍລະອຽດຕົວນີ້ວ່າມີຫຍັງແດ່ເນາະ. ຂ້າພະເຈົ້າຈະຂຽນໃຫ້ຟັງ. ແບບພື້ນຖານກໍຄືຄຳຖາມຈະລຽງກັນ ໜຶ່ງ ສອງ ສາມ ຈົນເຖິງ 366 ຂໍ້ເນາະ. ອັນນີ້ກໍຄືໜຶ່ງລອບ ກໍຄືຄລິກທີ່ພື້ນຖານ. ທຳອິດຈະຕ້ອງຄລິກທີ່ພື້ນຖານກ່ອນເນາະ. ເມື່ອຄລິກພື້ນຖານເສັດແລ້ວ ເຮົາຈະມາເຮັດແບບທົດສອບ. ແບບທົດສອບນີ້ເຮັດເພື່ອຫຍັງ? ເພື່ອວ່າທ່ານຈະໄດ້ຮູ້ ແລະ ຈະມີຄວາມເຂົ້າໃຈ ກໍຄືວ່າຕົວນີ້ຈະມົ້ວ, ຕົວພື້ນຖານຈະລຽງ ໜຶ່ງ ສອງ ສາມ ສີ່ ຫ້າ ແຕ່ຕົວແບບທົດສອບນີ້ອາດຈະເປັນຂໍ້ 1 ມາຂໍ້ 10 ມາຂໍ້ 100 ມາຂໍ້ 30 ມາຂໍ້ 70 ແລ້ວກໍຖາມທ່ານເນາະ. ແລ້ວຈະຕ້ອງໃສ່ລະຫັດນີ້. ລະຫັດນີ້ເອົາມາແຕ່ໃສ? ເອົາມາຈາກເມື່ອໜຶ່ງຮອບແລ້ວກໍຈະມີລະຫັດຂຶ້ນມາ, ດຽວຈະພາເຮັດເນາະ. ແລ້ວກໍເອົາລະຫັດຕົວນັ້ນມາໃສ່. ບາດນີ້ເຮົາມາເຂົ້າໄປໃນແອັບກັນ. ກໍຄືຄລິກເຂົ້າໄປໃນແບບພື້ນຖານ ບໍ່ ຕົວຈາງໆ ຂ້າພະເຈົ້າກຳລັງຄລິກເນາະ. ຄລິກເຂົ້າໄປປຶບ ຈະເຂົ້າມາໜ້າຕ່າງຈັ່ງຊີ້ເນາະ. ມີຄວາມໝາຍວ່າຫຍັງ ດຽວຂ້າພະເຈົ້າຈະບອກໃຫ້ເລີຍເນາະ. ກໍຄືເຄື່ອງໝາຍສີແດງຍ້ອນກັບ ເອົາໄວ້ໃຊ້ສຳລັບເມື່ອທ່ານ ກໍລະນີທ່ານໄປເຖິງຂໍ້ 5 ແລະ ຕ້ອງການກັບມາອ່ານຂໍ້ 4 ແລະ ອ່ານຄຳຕອບຄຳຖາມ, ທ່ານສາມາດຄລິກຕົວນີ້ ຄຳຖາມກໍຈະກັບມາຂໍ້ 1 ເນາະ. ຂໍ້ ກ ຂໍ້ ຂ ຂໍ້ ຄ ຂໍ້ ງ ນີ້ເປັນຫຍັງ? ກໍຄືຈະສະເຫຼີຍໃຫ້ເນາະ. ແລ້ວກໍຕົວລູກສອນຊີ້ໄປຂ້າງໜ້າ ກໍຄືບີບໄປຂ້າງໜ້າຂໍ້ຕໍ່ໄປ ຈາກຂໍ້ 1 ເປັນຂໍ້ 2 ໂອເຄເນາະ ເຮົາລອງມາເບິ່ງກັນເນາະ. ວິທີການນຳໃຊ້ໂປຣແກຣມ ຫຼື ເທັກນິກການໃຊ້ໂປຣແກຣມກໍຄືວ່າ ເມື່ອເຮົາອ່ານຄຳຖາມໂຕນີ້ເນາະ ອ່ານຄຳຖາມໂຕນີ້ເສັດແລ້ວປຶບ ຍັງບໍ່ຟ້າວ ອ່ານຄຳຖາມເສັດແລ້ວ ບີບເລີຍ ບີບ ກ ຂ ຄ ງ ຂໍ້ໃດກໍໄດ້ ແລ້ວໃຫ້ມັນສະເຫຼີຍ ເພື່ອເຮົາຈະໄດ້ຄຳຕອບ. ຢ່າງໃນກໍລະນີກໍຄືຂໍ້ທີ 1 ນະ ໃນເວລາຂັບຂີ່ຍານພາຫະນະ ຜູ້ຂັບຂີ່ຕ້ອງມີເອກະສານຫຍັງແດ່? ເຮົາບີບເລີຍ ກ ກ ຂ ຄ ງ ຢ່າຟ້າວອ່ານຄຳຕອບເນາະ ບີບປຶບ ມັນຈະສະເຫຼີຍມາວ່າຂໍ້ ກ ເປັນຂໍ້ທີ່ຖືກ. ເມື່ອຮູ້ວ່າຂໍ້ ກ ເປັນຂໍ້ທີ່ຖືກ ຂໍ້ນີ້ເນາະ ເຫັນບໍ່ ມັນຈະສະເຫຼີຍວ່າຂໍ້ຖືກ ກໍຄືຂໍ້ນີ້ຖືກ. ເຮົາກໍອ່ານສະເພາະຂໍ້ນີ້ວ່າ ກ ໄກ່ ໃບຂັບຂີ່ເທົ່ານັ້ນເນາະ. ເມື່ອເຮົາອ່ານເສັດແລ້ວ ເຮົາກໍສາມາດທີ່ຈະບີບຂໍ້ຕໍ່ໄປໄດ້ເລີຍ ກໍຄືນີ້ ເຫັນບໍ່ ມັນຈາງໆນີ້ ຂ້າພະເຈົ້າບີບປຶບ ມັນຈະເລື່ອນໄປເລີຍ. ເຮົາກໍອ່ານແຕ່ຄຳຖາມ ແລ້ວກໍບີບຄືເກົ່າ ບີບຄຳຕອບ. ໂຕນີ້ຄື ຄ ຄວາຍຖືກ ຄ ຄວາຍບອກຜ່ອນຄວາມໄວລົງ ແລະ ຢຸດລົດບ່ອນເຈົ້າໜ້າທີ່. ເອົາ ແລ້ວມັນຄືວ່າຫາຍໄປໝົດ. ໃຫ້ທ່ານເອົາມື ຫຼື ນິ້ວກໍແລ້ວແຕ່ເນາະ ມາຊີ້ຢູ່ບ່ອນນີ້ ແລ້ວໄຫຼໄປໄຫຼມາ ຢູ່ບໍລິເວນຕົວໜັງສືນີ້ເນາະ ທາງໃຕ້ທາງເໜືອກໍແລ້ວແຕ່ ຢູ່ບໍລິເວນນີ້ ບໍລິເວນນີ້ ໂອເຄ ບໍລິເວນນີ້ເນາະ ແລ້ວໄຫຼໄປໄຫຼມາ ໂອເຄ ໄຫຼໄປໄຫຼມາ ເຫັນບໍ່ນີ້ ກຳນົດ ຫຼື ຊີ້ບອກ ໂອເຄ. ເມື່ອເຮົາຮູ້ຄຳຕອບແລ້ວກໍໄຫຼໄປ ເມື່ອໄຫຼໄປຈັ່ງຊີ້ໃຫ້ມັນຄົບ 360 ທຸກຂໍ້. ບາງຄົນມີຄຳຖາມວ່າ ເອີຍ ອັນນີ້ໃຊ້ເນັດຫຼາຍບໍ່? ບອກໄດ້ເລີຍເນາະ ເນັດນຳໃຊ້ຢູ່ສະເພາະຊ່ວງເຮົາເຂົ້າມາລະບົບ ກັບຊ່ວງທີ່ເຈົ້າອ່ານຄຳຖາມຄົບແລ້ວ 366 ຂໍ້ ລະບົບຈະສົ່ງຊື່ເຈົ້າມາໂຮງຮຽນ ຊື່ທີ່ໄດ້ພິມໄວ້ຄັ້ງທຳອິດນະ ວ່າ ທ່ານໄດ້ອ່ານຄົບໜຶ່ງຮອບແລ້ວເນີ ທ່ານໄດ້ອ່ານຄົບຮອບໜຶ່ງແລ້ວເນີ. ແລ້ວອີກຄັ້ງໜຶ່ງກໍຄືຈະສົ່ງເມື່ອຊ່ວງທ່ານເຮັດແບບທົດສອບຜ່ານ ຈະສົ່ງມາຫາເຮົາວ່າ ຊື່ເຈົ້າເນາະ ຊື່ເຈົ້າໄດ້ຄະແນນເທົ່ານີ້ ແລ້ວກໍຫ້ອງໃນການຮຽນເທົ່ານີ້ເນາະ ກໍຈະມີຄຳຕອບ. ດຽວຂ້າພະເຈົ້າຈະຂໍເລື່ອນໄປໃຫ້ມັນເຖິງ 366 ຂໍ້ ແລ້ວຈະໃຫ້ເບິ່ງວ່າມັນໄດ້ບໍ່. ແຕ່ກ່ອນຈະເຮັດຈັ່ງນັ້ນ ຂ້າພະເຈົ້າຈະປິດເນັດກ່ອນເນາະ ເພື່ອໃຫ້ເຫັນວ່າບໍ່ໄດ້ໃຊ້ເນັດເລີຍ. ໂອເຄ ໃນຕອນນີ້ເນາະ ເຫັນບໍ່ ບີບເຂົ້າໄປ ບີບເຂົ້າໄປ ຂ້າພະເຈົ້າກັບຄືນ ກັບເຂົ້າມາອີກ ບີບເຂົ້າໄປ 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 ເຫັນບໍ່ ບີບເຂົ້າໄປ ບີບເຂົ້າໄປ ເຫັນບໍ່. ໂອເຄ ບາງຄົນອາດຈະບອກວ່າ ໂອ້ຍ ຂ້າພະເຈົ້າຮຽນເຖິງ ຫຼືວ່າອ່ານເຖິງຂໍ້ທີ 100 200 ແລ້ວ ແຕ່ວ່າເວລາເຮົາຍ້ອນກັບມາແລ້ວ ກັບມາຄືນເປັນຂໍ້ 1 ຄືນ ເວລາທີ່ເຮົາຈະກັບໄປອ່ານຂໍ້ທີ່ເຮົາເຄີຍຮຽນຢູ່ ສົມມຸດວ່າຂໍ້ທີ 10 ແຕ່ກຳລັງຈະຮຽນຂໍ້ 11 ກໍຄືເລື່ອນລູກສອນ ເຫັນບໍ່ ຕົວອັນທີ່ຈາງໆເນີ້ຍ ເລື່ອນໄປເລີຍ ມັນກໍຈະຂະຫຍັບໄປເທື່ອລະຂໍ້ ເຮົາກໍກັບມາອ່ານຂໍ້ 11 ໄດ້ເລີຍ. ເມື່ອເຮົາບໍ່ຈຳເປັນຕ້ອງອ່ານຂໍ້ທີ 1 ມາໃໝ່ ມັນຈະເປັນການຕໍ່ເນື່ອງເນາະ. ຢ່າງຂໍ້ 11 ເຮົາກໍບີບເລີຍ ກໍຈະມີສະເຫຼີຍໃຫ້ເຮົາ ເຫັນບໍ່ ຂ້າພະເຈົ້າກຳລັງປິດເນັດຢູ່ ປິດເນັດ ບໍ່ມີເນັດເລີຍ ນີ້ ກໍສາມາດນຳໃຊ້ໄດ້. ໂອເຄ ຂ້າພະເຈົ້າຈະຂໍຢຸດໄວ້ຈັກໜ່ອຍ ເພື່ອໄຫຼໄປເຖິງຂໍ້ 300 ປາຍນັ້ນເນາະ 366 ເນາະ ໂອເຄເນາະ. ໂອເຄ ມາເຖິງຂໍ້ທີ 365 ເລີຍຂໍ້ເນາະ. ເນັດເຮົາສາມາດເປີດໄວ້ໄດ້ເລີຍ ເພາະວ່າມັນບໍ່ໄດ້ກິນເນັດເນາະ. ອັນນີ້ໃຫ້ເຂົ້າໃຈໄວ້ເນາະ. ເມື່ອເຮົາມາເຖິງ 365 ແລ້ວ ໂອເຄ ເຫັນບໍ່ 365 ແລ້ວ ເຫຼືອອີກຂໍ້ໜຶ່ງ. ເມື່ອເຮົາໄປອີກຂໍ້ໜຶ່ງເນາະ ໄປອີກຂໍ້ໜຶ່ງປຶບ ເຫັນບໍ່ ເມື່ອຄົບ 366 366 ຊຶ່ງເປັນຂໍ້ສຸດທ້າຍປຶບ ລະບົບຈະບອກເລີຍວ່າ ລະບົບໄດ້ສົ່ງການອ່ານພື້ນຖານຄົບໜຶ່ງຮອບໄປຍັງໂຮງຮຽນສອນຂັບລົດແລ້ວເນາະ. ໂອເຄ ອັນນີ້ຄືທຳການສົ່ງໄປລະ. ສົ່ງແທ້ບໍ່? ເຮົາມາເບິ່ງນຳກັນເນາະ ວ່າແທ້ບໍ່? ໂອເຄ ດຽວຂໍເຂົ້າໄປໂປຣແກຣມກ່ອນເນາະ. ໂອເຄ ອັນນີ້ຄືລະບົບໄດ້ສົ່ງມາເນາະ ຕອນ ເຫັນບໍ່ 17 ໂມງ 49 ນາທີ ຕົວນີ້ ວັນທີ 20 ມື້ນີ້ເນາະ. ນີ້ ທ່ານເກັ່ງຕາມທີ່ຂ້າພະເຈົ້າໄດ້ຕີ ແລ້ວກະໜຶ່ງຮອບ 366 ຂໍ້ ໄດ້ອ່ານຄົບໜຶ່ງຮອບແລ້ວນະ. ຊື່ນີ້ຂ້າພະເຈົ້າສາມາດເຫັນວ່າ ອໍ ທ່ານຜູ້ນີ້ມາລະ ອ່ານຄົບລະ. ໂອເຄ ອັນນີ້ຄືຕົວຢ່າງເນາະ. ຈາກນັ້ນເມື່ອເຮົາຄົບແລ້ວກໍບີບນີ້ທີ່ຂ້າພະເຈົ້າບອກວ່າ ທ່ານຈະໄດ້ລະຫັດນີ້ເລີຍ ທ່ານກໍແຄ່ຈື່ ຫຼື ຈົດໄວ້ກໍໄດ້ ບໍ່ເປັນຫຍັງເນາະ. ແຕ່ເຮົາຈະມີການປ່ຽນຕະຫຼອດ ເພື່ອທີ່ໃຫ້ທ່ານມາອ່ານພື້ນຖານ. ບີບໂອເຄ. ຈາກນັ້ນຈະມີໜ້າຕ່າງຂຶ້ນມາອີກ ຫຼືວ່າມີຮູບຂຶ້ນມາອີກຮູບໜຶ່ງ ຕົວນີ້ ຈາກເມື່ອກີ້ຕອນເຮົາທຳການຮຽນຢູ່ບໍ່ມີເນາະ. ຂຶ້ນມາຕົວນີ້ກໍຄືຄລິກບ່ອນນີ້ຈະເຂົ້າຫ້ອງເຮັດແບບທົດສອບໄດ້ເລີຍ. ໂອເຄ ເຮົາສາມາດບີບເຂົ້າໄປເລີຍ ເພາະວ່າເຮົາອ່ານຄົບແລ້ວ ແລ້ວໄປລອງເຮັດແບບທົດສອບກັນເບິ່ງ. ຄລິກເຂົ້າມາປຶບ ມັນຈະມາຂຶ້ນໜ້ານີ້ ໜ້ານີ້ ເອົ້າ ມີ A B C D A B A B B C A B C ເປັນຫຍັງ A B C A ຕ່າງໆ ກໍຄືຄວາມໝາຍຂອງໃບຂັບຂີ່ເນາະ. A ຄືຄວາມໝາຍຫຍັງ B ຄືຄວາມໝາຍຫຍັງ C ຄືຄວາມໝາຍຫຍັງ. ທາງເຮົາໄດ້ມີການບອກຄວາມໝາຍໄວ້ແລ້ວວ່າມັນຄືຫຍັງເນາະ, ສາມາດເລື່ອນຂຶ້ນເລື່ອນລົງໄດ້ເນາະ. ແລ້ວກໍສຳລັບໄປເຮັດແບບທົດສອບຫ້ອງ A B C D ກໍຄືຕາມໃບຂັບຂີ່ທີ່ທ່ານໄປລົງທະບຽນໄວ້ເນາະ. ແຕ່ຈະມີຢ່າງໜຶ່ງວ່າແອັບທີ່ເຮົາທຳ ຫຼື ໂປຣແກຣມເຮົາທຳນີ້ ເຮັດໄວ້ນີ້ກໍຄື ຢ່າງກໍລະນີລົດເບົາ ລົດເບົາ ຕົວ B ເນາະ, ລົດເກັງ ລົດກະບະຕ່າງໆນີ້ ອັນນີ້ ຖ້າທ່ານໄປເສັງຢູ່ພະແນກເນີ້ຍ ຖ້າທ່ານໄປເສັງຢູ່ພະແນກກໍຄື 25 ຂໍ້ ທ່ານຈະຜິດໄດ້ແຕ່ສາມຂໍ້ເຖິງຈະຜ່ານ. ແຕ່ສຳລັບແອັບທີ່ຂ້າພະເຈົ້າເຮັດນີ້ກໍຄື ທ່ານຈະຕ້ອງຜິດແຄ່ສອງຂໍ້, ຖ້າຜິດສາມຂໍ້ ຊື່ຂອງທ່ານຈະບໍ່ສົ່ງມາຫາລະບົບຂອງເຮົາເນາະ. ຖ້າທ່ານຜິດສອງຂໍ້ ລາຍຊື່ທ່ານຈະສົ່ງມາ, ທາງໂຮງຮຽນຈະໄດ້ຮູ້ວ່າທ່ານກຳລັງຮຽນຢູ່ ແລະ ທ່ານກໍມີຄວາມຈື່, ໝາຍຄວາມວ່າແບບທົດສອບນັ້ນເຮັດໃຫ້ທ່ານວ່າມີຄວາມຈື່ບໍ່ ໃນການຄ່ອຍທວຍ ຈະວ່າຂໍ້ 1 ໄດ້ບໍ່, ຂໍ້ 10 ໄດ້ບໍ່, ຂໍ້ 100 ໄດ້ບໍ່ເນາະ. ໂອເຄ ບາດນີ້ເຮົາລອງມາເຮັດແບບທົດສອບເບິ່ງເນາະ. ລອງຄລິກເຂົ້າໄປ, ຂ້າພະເຈົ້າຈະຄລິກຕົວ B ເນາະ ເຂົ້າໄປ. ຄືກັນກັບຕົວພື້ນຖານ, ພຽງແຕ່ຈະມີຂໍ້ຜິດຂໍ້ຖືກ ແລ້ວຈະໂຊຂຶ້ນມາເອງເນາະ. ຂ້າພະເຈົ້າຈະໃຫ້ເບິ່ງວ່າ ກໍລະນີຂໍ້ນີ້ຂ້າພະເຈົ້າຕອບຜິດເນາະ. ເຫັນບໍ່? ກໍຈະໂຊຂຶ້ນມາເລີຍວ່າຕອບຖືກຕອບຜິດ, ແຕ່ໃນພື້ນຖານຈະມີບອກວ່າຂໍ້ຖືກເທົ່ານັ້ນ, ໝາຍຄວາມວ່າຊີ້ແຈງວ່າຂໍ້ໃດຖືກ. ແຕ່ການເຮັດແບບທົດສອບຄືຈະຊີ້ແຈງວ່າທ່ານຜິດ, ແລ້ວຄະແນນກໍຈະຂຶ້ນມາພ້ອມ. ຄະແນນຕອບຖືກຕອບຜິດຢູ່ນີ້ແຫຼະນີ້. ນີ້ ຖ້າທ່ານຕອບຜິດສອງຂໍ້ກໍບໍ່ສົ່ງ. ທ່ານຈະຕ້ອງຕອບຖືກຕາມຈຳນວນທີ່ເຮົາໄດ້ຕັ້ງໄວ້ ກໍຄືຫ້າມຜິດເກີນສອງຂໍ້ ແລະ ອັນນີ້ຄືຈຳນວນຂໍ້ທີ່ເຮົາເສັງ. ໂອເຄ ເຮົາມາເຖິງຂໍ້ທີ 22 ກັນເນາະ. ໂອເຄ ເຮົາມາເບິ່ງນຳກັນເນາະ. ອັນນີ້ຂໍ້ທີ່ເຮົາຕອບຖືກ 22 ຂໍ້ຕອບຜິດ ແລະ ຂໍ້ທີ່ຍັງເຫຼືອອີກຂໍ້ໜຶ່ງເນາະ. ເມື່ອເຮົາຕອບ ຈິງໆ ຖ້າຢູ່ພະແນກເນີ້ຍ ເຮົາຕອບໄດ້ 22 ຂໍ້ເນີ້ຍ ຜ່ານແລ້ວເນາະ. ແຕ່ວ່າໃນແອັບນີ້ຍັງບໍ່ຜ່ານເທື່ອເນາະ. ບາດນີ້ເຮົາຈະມາຕອບນຳກັນ. ເມື່ອຄົບ 23 ຂໍ້ປຶບແລ້ວ ເຮົາຈະ ເມື່ອບີບປຶບ ເບິ່ງເດີ ເຫັນບໍ່? ໄດ້ຊື່ເມື່ອກີ້ເນີ້ຍ ເຫັນບໍ່? ໄດ້ລະບົບ ຕົວນີ້ແຫຼະຈະໃຊ້ເນັດເທົ່ານີ້ເອງ. ກໍຄືຈະສົ່ງຄຳຕອບຄຳຖາມທີ່ວ່າທ່ານເສັງຜ່ານໃນແບບທົດສອບນີ້ໄປ, ບີບຕົກລົງ. ເນີ້ຍ ທີ່ທ່ານໄດ້ຕີຊື່ ເຫັນບໍ່? ທ່ານເກັ່ງ, ຖ້າທ່ານຕີຊື່ ທ່ານ ກ ທ່ານ ຂ ກໍຈະມີຄະແນນ ແລ້ວກໍບອກໃຫ້ວ່າທ່ານໄດ້ເຮັດແບບທົດສອບຜ່ານນັ້ນແຫຼະນະ. ຕົກລົງ. ບາດນີ້ເຮົາມາເບິ່ງກັນວ່າ ໃນການທີ່ມັນຈະສົ່ງໄປເນາະ ດຽວນີ້ 18 ໂມງ 4 ນາທີ ກໍປະມານສັກລົດມາໜ້ອຍໜຶ່ງ ເພາະວ່າເລື່ອງເນັດພ້ອມເນາະ. ໂອເຄ ເຮົາມາເບິ່ງນຳກັນເນາະ ທີ່ເມື່ອກີ້ເຮົາເສັງຜ່ານທີ່ວ່າ ເຫັນບໍ່ ທີ່ວ່າ 4 ນາທີເນີ້ຍ ນີ້ 18 ໂມງ 4 ນາທີ ຕາມໄດ້ບອກໄວ້ເນາະ. ເຮົາໄດ້ຕີຊື່ໄວ້ ທ່ານຕີຊື່ເປັນຫຍັງກໍຈະຂຶ້ນມາຈັ່ງຊີ້ເນາະ. ແລ້ວແບບທົດສອບຜ່ານຫ້ອງ ນີ້ ອັນນີ້ຄືຫ້ອງ ເຫັນບໍ່? ນີ້ຄືຫ້ອງ ຄະແນນທີ່ເຮົາທຳໄດ້ ແລະ ຊື່ທີ່ທ່ານໄດ້ຕີໄວ້ຄັ້ງທຳອິດ ກໍຈະມາຂຶ້ນຢູ່ນີ້. ອັນນີ້ເປັນເວລາ ວັນທີ ເດືອນ. ທາງໂຮງຮຽນກໍຈະຮູ້ວ່າທ່ານອ່ານ ແລະ ທຳການເຮັດແບບທົດສອບຜ່ານ. ອັນນີ້ເປັນຕົວຢ່າງນີ້ ທີ່ວ່າຄົນເຮັດແບບທົດສອບຜ່ານເນາະ. ນີ້ຄືຈຳນວນທັງໝົດເລີຍ. ນີ້ແຫຼະທີ່ວ່າໂຮງຮຽນສາມາດກວດສອບວ່າທ່ານໄດ້ເຮັດແບບທົດສອບ ຫຼື ໄດ້ອ່ານ. ນີ້ເຮົາມີຄວາມເຂົ້າໃຈແລ້ວເນາະ. ບາດນີ້ ພື້ນຖານຜ່ານແລ້ວ ມີລະຫັດມາໃຫ້ເຮົາເນາະ. ເຮົາກໍທຳມາ ໂອເຄ ຕີເຂົ້າຊ່ອງນີ້ເນາະ. ໄດ້ລະຫັດມາຄື 2018 ແລ້ວກໍຄລິກ ເຫັນບໍ່? ຈາງໆນີ້ເນາະ. ບີບເຂົ້າໄປເລີຍ. ນີ້ກໍຈະກັບເຂົ້າມາໜ້ານີ້ ຄືເວົ້າງ່າຍໆວ່າເປັນຫຍັງເຮົາບໍ່ໃຫ້ເນາະ ຖ້າໃຫ້ໄປກໍຢາກຈະມາທົດລອງແລ້ວ ຊຶ່ງທົດລອງກໍບໍ່ຜ່ານຢູ່ແລ້ວ ເພາະວ່າຜິດແຕ່ສອງຂໍ້ເນາະ. ເຮົາຕ້ອງການໃຫ້ມາອ່ານພື້ນຖານນີ້ຫຼາຍແດ່ເນາະ. ອັນນີ້ກໍຄືແອັບທີ່ຈະມານຳໃຊ້ໃຫ້ທ່ານໄດ້ໄປເສັງໃບຂັບຂີ່ໄດ້ ໂດຍທີ່ວ່າສາມາດຢູ່ເຮືອນໄດ້. ມີເທັກນິກອີກຢ່າງໜຶ່ງສຳລັບຄົນທີ່ບໍ່ທັນເນາະ ກໍຄືທ່ານສາມາດໃຊ້ໂປຣແກຣມ ຫຼື ແອັບຕົວເນີ້ຍ 3 ມື້ ແລ້ວໄປເສັງໄດ້ເລີຍ. ແຕ່ມີເທັກນິກ ແລະ ຄວາມພະຍາຍາມຄື ໜຶ່ງ ວັນທີ 1 ກັບວັນທີ 2 ເຄິ່ງມື້ເນາະ ກໍຄືວັນເຄິ່ງນັ້ນແຫຼະ ອ່ານຕົວພື້ນຖານຕົວນີ້ ລົບໄປລົບມາ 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 300 ປາຍຂໍ້ ແລ້ວລົບໄປລົບມາ ລົບໄປລົບມາຢູ່ຫັ້ນແຫຼະ ລົບ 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 ລົບໄປຫັ້ນໝົດມື້. ແລ້ວມື້ອື່ນອີກເຄິ່ງມື້ກໍອ່ານພື້ນຖານນີ້ ລົບໄປລົບມາ ອ່ານໄປລົບ ຕ້ອງຈົບນະ ບໍ່ແມ່ນວ່າບໍ່ຈົບ ຄືອ່ານໃຫ້ມັນໄດ້ຫຼາຍໆຮອບ ເພື່ອມີຄວາມຈື່. ເສັດແລ້ວ ພໍວັນທີ 2 ຕອນແລງ ເຮົາກໍເຂົ້າມາເຮັດແບບທົດສອບຕົວນີ້ ເຮົາມາເຮັດແບບທົດສອບເນາະ ຕົວນີ້ ລອງເຮັດແບບທົດສອບສັກຮອບສອງຮອບ ຕົວເຮົາມີຄວາມຈື່ບໍ່? ຖ້າຍັງຜິດຫຼາຍ ໃຫ້ກັບຄືນມາອ່ານພື້ນຖານອີກຮອບໜຶ່ງ ແລ້ວຈະໄປເຮັດແບບທົດສອບ. ເມື່ອທ່ານທຳການເຮັດແບບທົດສອບແບບລັວໆແລ້ວ ຖືກໆ ອີກມື້ໜຶ່ງ ມື້ທີ 3 ທ່ານກໍມາເຮັດແຕ່ແບບທົດສອບ ເຮັດແບບທົດສອບຢ່າງດຽວ ເຮັດໆ ຈົນເຖິງຕອນແລງ. ພໍເຖິງຕອນແລງປຶບ ທ່ານກັບມາອ່ານພື້ນຖານນີ້ອີກຮອບໜຶ່ງ ຕອນເຊົ້າມື້ອື່ນ ກໍໄປເສັງໄດ້ເລີຍ. ອັນນີ້ຄືເທັກນິກທີ່ເຮົານຳໃຊ້ແລ້ວໄດ້ຜົນ ແຕ່ວ່າຕ້ອງໃຊ້ຄວາມພະຍາຍາມຫຼາຍ ຕ້ອງກົດດັນຕົວເອງຫຼາຍ. ເມື່ອເຮົາຟັງວິທີ ແລະ ເທັກນິກຕ່າງໆແລ້ວເນາະ ເຮົາສາມາດເອົາໄປນຳໃຊ້. ຂອບໃຈທຸກໆຄົນທີ່ເບິ່ງຄລິບຈົນຈົບ.